ບາຍດີທຸກຄົນ ສະບາຍດີ. ພໍດີຊິເມືອນາເດີທຸກຄົນ ກໍເລີຍມາແວະຕາມເສັ້ນທາງ ຈະມີລຳທານ ຫຼືວ່າຫ້ວຍນ້ອຍເນາະ ກ່ອນຊິຮອດນາ ເຮົາກໍເລີຍມາແວະເກັບພາບບັນຍາກາດ ແຕ່ຕ້ອງມີປາເດ້ ມີແຫມານຳຕົວເອງເດ້. ຢູ່ໃນເຮົາກໍໄດ້ຫອຍຈູບ ມີປາເດີ ບັນຍາກາດຄັກຂະໜາດເລີຍທຸກຄົນ ຊິເມືອນາ. ມາຮອດຈຸດນີ້ກໍຈະເປັນຝາຍ ຫຼືວ່າເຂື່ອນເນາະ ເປັນກັ້ນ ເປັນເຂື່ອນ ເປັນເສັ້ນທາງເມືອນາ ມີທໍ່ສຳລັບໝ່ອງລະບາຍນ້ຳ. ໂອເຄ ດຽວເຮົາກໍຊິຍ່າງເມືອນາຕໍ່ເດີທຸກຄົນ ຈາກທີ່ວ່າມື້ນີ້ກໍມື້ຢຸດງານເນາະ ພັກງານ ຜັດກັນໄປວັນເວັ້ນວັນກັບເພື່ອນຮ່ວມງານ ມື້ນີ້ກໍຊິວ່າງກໍເລີຍ ເອົາ ເມືອນາກ່ອນນາວ່າ ພາບບັນຍາກາດຕາມເສັ້ນທາງ ຕົ້ນນ້ຳລຳທານ ພີ່ນ້ອງເອີຍ ອຸດົມສົມບູນ ຝົນກໍຕົກ ທຳມະຊາດບໍລິສຸດ. ໂອເຄທຸກຄົນ ດຽວເຮົາຊິເດີນທາງເມືອນາກ່ອນ ດຽວຈັ່ງໃດກໍຕິດຕາມພາບບັນຍາກາດຕອນຕໍ່ໄປເນາະ. ຕາມເສັ້ນທາງຍ່າງກໍຊິປະມານນີ້ທຸກຄົນ. ໄດ້ຍິນສຽງຫຍັງບໍ່? ສຽງແມງອີ່ຈັກຈັ່ນ ສຽງຫຍັງພີ່ນ້ອງ ຟັງນຳກັນ. ເສັ້ນທາງກໍຊິຂຸຂະ ເລດເປດປາດ ຮອຍລົດອີແຕນນີ້. ຊິມີເຫັດປວກອອກທຸກຄົນ ເບິ່ງນຳກັນ. ມັນໜ້າເປັນຕາຊິມີເຫັດອອກນະ ເບິ່ງປ່າເບິ່ງຫຍັງ. ພີ່ນ້ອງໄດ້ຍິນສຽງຫຍັງ? ທ່ານຜູ້ຊົມໄດ້ຍິນສຽງຫຍັງທຸກຄົນ? ຮະ ແມ່ນສຽງຫຍັງອັນນີ້? ສຽງແມງງ່ວງ ແມງອີ່ຈັກຈັ່ນບໍ່ ຫຼືຈັ່ງໃດນີ້? ບໍ່ເຫັນຕົວຕົນມັນ ທຸກຄົນ ໃຜຮູ້ຈັກນີ້ ສຽງຫຍັງນີ້? ສຽງຫຍັງພີ່ນ້ອງ? ຮະ ມັນຢູ່ໃສແຫຼະ? ບໍ່ເຫັນຕົວມັນນະ ວ່າແມ່ນສຽງຈັກຈັ່ນກໍບໍ່ແມ່ນນະ. ໂອ້ ທຳມະຊາດສ້າງມາທຸກຄົນເລີຍ ສຸດຍອດເລີຍນີ້. ອັນນີ້ຄືເສັ້ນທາງເມືອນາເນາະ ເຮົາຍ່າງເອົາເດີນເອົາ ກໍບໍ່ໄກປານໃດ ປະມານໂລໜຶ່ງນີ້ແຫຼະ. ນີ້ຈະແມ່ນສຽງຈັກຈັ່ນ ສຽງຈັກຈັ່ນມັນຢູ່ໃນຕົ້ນນີ້ແຫຼະ ຕົ້ນບົກນີ້. ບໍ່ເຫັນຕົວມັນ ມັນຢູ່ສູງ ຍິນແຕ່ສຽງທ່ານຜູ້ຊົມ. ອັນນີ້ຈະແມ່ນສຽງຈັກຈັ່ນ ຝົນຕົກເຊົ້າບາງຫັ້ນ ຈັກຈັ່ນກໍຮ້ອງ ໂອ້ ບັນຍາກາດ. ໂອເຄທຸກຄົນ ຕອນນີ້ເຮົາກໍຍ່າງມາຮອດເກືອບເຄິ່ງທາງແລ້ວແຫຼະ. ຝົນຕົກເຊົາແລ້ວ ປະແດດໝົກຂີ້ເຖົ່າບາດນີ້ເນາະ ພໍດີເວລາມັນທ່ຽງພໍດີ ແດດໝົກຂີ້ເຖົ່າ ກໍເລີຍແບບແຫມໆຈັກໜ້ອຍ. ເດີນມາ ທາງຂ້າງໆມີແຕ່ກໍໄມ້ ກໍໄຜ່ບົງບໍ່ ຫຼືຫຍັງ. ເບິ່ງກັນນະທຸກຄົນ ເບິ່ງສວນມັນເພິ່ນ ເບິ່ງສວນມັນເພິ່ນເດີ ສວນມັນສຳປະຫຼັງ. ໂອ້ໂທ້ ງາມນະ. ໄດ້ຜົນເດ້ ຂຽວເລີຍ. ໂອເຄ ໄດ້ຜົນງາມ ຫຍ້າກໍງາມ ຫຍ້າຄາງາມຄັກ. ອັນນີ້ນາພີ່ນ້ອງ ອັນນະ ພີ່ນ້ອງທັງອັນແມ່ພອນ ຖຽງນາເພິ່ນ ບັນຍາກາດຄັກໆ ທຸກຄົນ. ໂອ ອເຄ ເຮົາມາຮອດຈຸດນີ້ກະຮອດທົ່ງນາແລ້ວທຸກຄົນເນາະ. ຈະເປັນທົ່ງທາງນີ້ ພຸ້ນ ພຸ້ນ ບ້ານນາພຸ້ນ ພຸ້ນ ດຽວເຫັນຫຼັງຄາແດງໆ ມາເຫັນຫຼັງຄາແດງໆ ທຸກຄົນເຫັນບໍ່? ໂອ້ໂຫ ໂອ້ ເຮົາຊິໄປຈຸດໃດກ່ອນ? ຊິໄປເບິ່ງຕາກ້າກ່ອນທຸກຄົນ ທີ່ເຮົາໄດ້ມາສັກຫຼຸງມື້ນັ້ນ ຫຼືວ່າມາຢອດມື້ນັ້ນເນາະ. ນີ້ກໍຄືຖຽງນານ້ອຍ ຖຽງນານ້ອຍສາຍລົມເຢັນຂອງພໍ່ດອງເພິ່ນນັ້ນ. ໂອ້ໂຫ ກະທ່ອມປາຍນາ ບັນຍາກາດຕອນທ່ຽງໆ ພີ່ນ້ອງເອີຍ ຍ່າງອອກມາຕອນທ່ຽງເດ້ນີ້ ອາກາດແບບໝົກຂີ້ເຖົ່າເລີຍນີ້. ບາງເທື່ອກໍຊິມີແສງແດດບາງໆສອດມາ ບາງເທື່ອກໍຄຶ້ມໆ. ບັນຍາກາດມັນສຸດຍອດແຮງ. ໂອ້ ຈະໄດ້ໄປຖຽງພີ່ຊາຍຈັ່ງໃດລະພຸ້ນ ກໍຊິໄປສ່ອງເບິ່ງຜົນງານທີ່ຢອດ ທີ່ຕົກກ້ານຳອ້າຍນຳຊາຍເພິ່ນ. ມື້ນີ້ຊິມາເບິ່ງຜົນງານຊິເປັນຈັ່ງໃດວ່າຊັ້ນຊະ. ເຮົາຊິຂ້າມໄປພຸ້ນເລີຍບໍ່ ຫຼືຈັ່ງໃດເນາະ? ອ້າວ ໂທ້ ໝາກມ່ວງ ພີ່ນ້ອງເອີຍ ເຮັດຈັ່ງໃດບາດນີ້? ໝາກມ່ວງສຸກຫຼົ່ນກອງຢູ່ ລືມເກັບຖົງຢາງມານຳ. ໂອ້ ກິນຫວາດກິນໄຫວບໍ່ນີ້? ແຕ່ນີ້ກໍຍັງເຕັມເລີຍນີ້. ລືມເອົາຖົງຫິ້ວມານຳເນາະ ເອົາຖົງຫິ້ວມານຳ ມາໃສ່ໝາກມ່ວງ. ໂອ້ຍ ສຸກບັກຫຼາຍໜຶ່ງທຸກຄົນເອີຍ. ໝາກມ່ວງສຸກພີ່ນ້ອງ ກອງພູນໆຢູ່ເດ້. ໝາກແກ້ມແດງເລີຍ. ໂອ້ຍ ໝາກມ່ວງສຸກ ກອງພູນໆຢູ່ ບາດນີ້ເຮັດຈັ່ງໃດ? ເຂົ້າທຸກເຂົ້າຍາກ ລວກແຈ່ວໜຶ້ງຜັກກໍກິນນຳກັນ ຄືຄວາມຮັກເປັນສິ່ງສຳຄັນ. ໂອ້ໂຫ ມັນສຸກກອງຢູ່. ມັນຫວາດໄວ້ພີ່ນ້ອງເອີຍ ພຸ້ນນະ ມັນສຸກ. ເຕັມຖົງເລີຍ. ເຕັມຖົງທຸກຄົນເອີຍ. ເຕັມຖົງໄວ້ລະ. ໂອ້ຍ ບໍ່ໄດ້ຕຽມຕະກ້າມາ ຕຽມຖັງມາ ບໍ່ໄດ້ມັນແທ່ຫັ້ນນະ. ໂອ້ຍ ໂທດ ໂທດ. ແມ່ທຸກຄົນເບິ່ງແດ່ ເຕັມຖົງລະ. ໂອ້ຍ ໝາກມ່ວງ ໝາກມ່ວງຢູ່ຄົນລະ. ໂອ້ ພຸ້ນນະ ເບິ່ງແດ່ ໄດ້ອັນນີ້ ໝາກມ່ວງຢູ່ຄົນລະ. ໂອ້ ກອງເກືອນຢູ່ນີ້ ພຸ້ນນະ. ໂອ້ ໝາກມ່ວງຢູ່ຄົນລະບາດນີ້ ມີໃຜມາເກັບ. ດຽວເຮົາກໍຊິໄປເບິ່ງຕະກ້າຕໍ່ທຸກຄົນເອີຍ ໄປເບິ່ງຜົນງານກ່ອນ. ໂອ້ ຢູ່ລຸ່ມພຸ້ນ ດຽວໄປເບິ່ງນຳກັນ. ໂອເຄທຸກຄົນ ຕອນນີ້ກໍເຮົາກໍມາຮອດທົ່ງນາແລ້ວ. ແວະເກັບໝາກມ່ວງບາງຢ່າງນີ້ ໄດ້ເຕັມຖົງຫູຫິ້ວ ຫວານໆ. ໝາກໃດອອກສີເຫຼືອງ ແກ້ມສີເຫຼືອງມັນຈະຫວານ. ມັນຫຼົ່ນໃໝ່ໆນັ້ນ ກອງຢູ່. ຄັນງົວມາເສັດ ຫຼືວ່າງົວມັນກໍອີ່ມແລ້ວມັ້ງ. ມາເບິ່ງກ້ານຳກັນເດີທຸກຄົນເດີ. ຜົນງານທີ່ເຮົາຢອດມາໄດ້ຈັກທິດແລ້ວວະ? ໄດ້ບໍ່ທິດໜຶ່ງທຸກຄົນ? ຈຳໄດ້ບໍ່? ທີ່ເຄີຍລົງຄລິບດຽວຢູ່. ບັນຍາກາດທົ່ງນາຍາມທ່ຽງໆ. ຕາກ້ອງກໍເຈັບຕາ ເຈົ້າຂອງຊ່ອງກໍໄດ້ ຈັກເປັນຈັ່ງໃດ. ເຮົາຊິລັດໄປພຸ້ນວ່າ ອ້ອມທົ່ງ. ໂອເຄ ໂອເຄ ຮອດແລ້ວທຸກຄົນ ຮອດແລ້ວ. ດຽວໄປເບິ່ງນຳກັນ ໄປລຸ້ນນຳກັນ ກ້າທີ່ເຮົາຢອດໄວ້ມັນຈະເປັນຈັ່ງໃດ ຊິງາມບໍ່ ຫຼືຊິເປັນຈັ່ງໃດພີ່ນ້ອງ? ທັງໜຸ່ມໆ ເດັກໆ ສາວໆ ຢອດຊ່ອຍກັນມື້ນະ. ໂອເຄ ຮອດແລ້ວທຸກຄົນ ຮອດແລ້ວ ຮອດແລ້ວ ຮອດແລ້ວ. ຫັ້ນເດ້ ອອກລະ ຈຸ່ມເປັນງູນຢູ່ນີ້ ຢູ່ນີ້ ຢູ່ນີ້ ຫຍອດເອົາແນວນີ້ ອອກເປັນຈຸ່ມໆແຫຼະ ມັນແລ້ວກໍຊິຫຼົກ ຊິຖອນເອົາໄດ້ບາດນີ້. ໂອ້ ຄັກກວ່າທຸກຄົນ ງາມ ຈະຄືໜ້າດຳນີ້ບາດນີ້ ເຫັນບໍ່ ເນຍ. ຜົນງານອອກມາດີທຸກຄົນ ອອກມາດີ ຖືວ່າງອກເກືອບ 99% ເບິ່ງແຕ່ລະຫຼຸມນີ້ ອອກເປັນຈຸ່ມເປັນຈຸ່ມເລີຍທຸກຄົນເດ້. ງາມ ງາມ. ວິທີການຕົກກ້າແບບຫຍອດ ລອງເຮັດເບິ່ງເນາະ ເຂດເຮົາເຂົາໄດ້ເຮັດເນາະ ເຂດເມືອງໄຊພູທອງ ຫຼືວ່າເຂດອື່ນໆທີ່ເຮົາບໍ່ເຄີຍເຫັນ ມັນກະຕົກແຫ້ງແບບຫຍອດເອົານະ ສັກລຸງແລ້ວກະຫຍອດ. ຜົນໄດ້ຮັບມັນກະຊິປະມານນີ້ເນາະ ມັນອອກມາ ບັດຍາມຫຼົກກະເພິ່ນຊິເອົານ້ຳເຂົ້າແລ້ວຫຼົກເອົາບໍ່ ເປັນຈຸ່ມເປັນຈຸ່ມແນວນີ້. ຕິດຕາມຕອນຕໍ່ໄປເດີ ວ່າຕອນຫຼົກໄປດຳ ຕອນຖອນໄປດຳມັນຊິເປັນຈັ່ງໃດທຸກຄົນ. ກະຢາກເຫັນຕອນນັ້ນຄືກັນ ອ້າຍນ້ອງເຮົາຊິພາເຮັດແບບໃດ. ເພາະວ່າວິທີຕົກກ້າແບບຫຍອດສັກລຸງນີ້ກະບໍ່ເຄີຍເຫັນຈັກເທື່ອ ຫາກະມາເຫັນໃນນີ້ແຫຼະ ຫາກະມາເຫັນຢູ່ເມືອງວິລະແຫຼະ ອ້າຍນ້ອງພາເຮັດ ເຮົາກະຫາກະມາເຮັດຄັ້ງແລກ. ເຂົ້າທ່າເດ້ທຸກຄົນເນາະ ກະຊິປະມານນີ້ທຸກຄົນເອີຍ. ມາເຫັນຜົນງານແລ້ວ ເປັນຈັ່ງໃດຜົນງານ ຄືຢູ່ ເຂົ້າທ່າທຸກຄົນເນາະ. ຍ່າງມາລອບໆກ່ອນເດີ ໂຕນີ້ເຈັດປາໄວ້ນະ ຊິໃຫ້ມັນເບິດທຸກໝ່ອງ. ນີ້ງາມລະບາດນີ້ ຈັກໜ້ອຍເພິ່ນກະຊິຫຍອດປຸຍໄດ້ນີ້. ດຽວຕ້ອງໄປເບິ່ງຂອງອັນອ້າຍໃຫຍ່ເພິ່ນຊິຍາວສ່ຳໃດ ເພາະວ່າໂຕນັ້ນຫຍອດກ່ອນ ໄລ່ເລ່ຍກັນ. ຊິພໍນາຢູ່ບໍ່ ຄືໜ້ອຍແທ້ວະ. ເປັນຂີ້ເຖົ້າ. ດຽວຝົນກໍຊິມາອີກທຸກຄົນ. ດຽວມາຮອດນີ້ ບ່າວລອນ Channel ກໍບໍ່ມີຫຍັງຫຼາຍເນາະ ກະບັນທຶກການເດີນທາງມານາ ເກັບພາບບັນຍາກາດສອງຟາກ ຮ່ອງຟາກທາງມາ ມີແຕ່ວິວທຳມະຊາດພີ່ນ້ອງ ພູຜາປ່າດົງ. ຕອນນີ້ເຮົາກໍຢູ່ກາງທົ່ງນາ ອ້ອມລ້ອມໄປດ້ວຍພູເຂົາ. ຢູ່ໝ່ອງນີ້ຄືຄ້າຍໆຄືຈະເປັນແບບແອ່ງກະທະເນາະ. ມາຮອດນີ້ກໍຂໍຈົບຄລິບລົງພຽງເທົ່ານີ້ກ່ອນເນາະ. ດຽວພົບກັນໃໝ່ຄລິບໜ້າເດີ. ສຳລັບຄລິບນີ້ກໍຂໍອວຍໄຊໃຫ້ພອນທຸກຄົນທີ່ເຂົ້າມາຮັບຊົມ ກໍມີແຕ່ຄວາມສຸກຄວາມສຳລານ ສຳເລັດທຸກໜ້າທີ່ວຽກງານວ່າຊັ້ນຊະ. ເກັບພາບບັນຍາກາດທົ່ງໄຮ່ທົ່ງນາບ້ານເຮົາພີ່ນ້ອງ ສຽງແມງອີຈັກຈັ່ນຮ້ອງ. ໂອເຄເນາະ ພົບກັນໃໝ່ຄລິບໜ້າເດີ. ໂຊກໝານຮ່ຳລວຍສູ່ຜູ້ສູ່ຄົນ. ເຈົ້າ ເຈົ້າ ສະບາຍດີ ສະບາຍດີ.